ສະບາຍດີ, ມື້ນີ້ມາບອກວິທີຖັກຈູງນາງ, ຖັກຈູງນາງໃສ່ຂ້າງຂອງຂ້ອງປອກຫ້າ. ຖ້າເຮົາມີຫວາຍກໍເອົາຫວາຍຖັກ ມັນຈະງາມກວ່າເນາະ. ອັນນີ້ເຮົາບໍ່ມີຫວາຍ ກໍໃຊ້ເສັ້ນເຊືອກຂຽວນີ້ເນາະ, ເຊືອກພລາສຕິກ ເຊືອກຂຽວນີ້. ອັນນີ້ເຮົາກໍຫາວິທີບ່ອນມັດ, ມັດແນວໃດກໍໄດ້ໃຫ້ມັນຢູ່ເນາະ. ເຮົາຈະເລີ່ມຖັກແຕ່ທາງຕີນມັນນີ້ຂຶ້ນຫາທາງປາກມັນ. ເວລາເຮົາມັດ ເຮົາຈົ່ງສົ້ນໄວ້ໜ້ອຍໜຶ່ງ ເພື່ອໄວ້ຈູດ ເວລາເຮົາຖັກສຳເລັດແລ້ວເຮົາກໍຈູດເນາະ. ເຊືອກຖັກນີ້ເຮົາເອົາຍາວປະມານວາໜຶ່ງເນາະ ຫຼືບໍ່ເຖິງວາກໍໄດ້ ຍັງໜ້ອຍໜຶ່ງ ບໍ່ເຖິງວາກໍໄດ້. ນີ້ເລີ່ມຕົ້ນເຮົາກໍບາຊ່ອງໜຶ່ງເນາະ, ທຳມະດາເຮົາບາສອງ ແຕ່ວ່າຕອນທຳອິດເນາະ ເລີ່ມກໍ່ທຳອິດນີ້ ເຮົາເອົາບາຊ່ອງໜຶ່ງກ່ອນນີ້ ແລ້ວກໍສອດຈາກຊ້າຍໄປຂວານີ້ ເອົາມານີ້ຊະກ່ອນເນາະ ເລີ່ມແລກມັນ. ແລ້ວກໍສອດມາບ່ອນເກົ່າ ບ່ອນເກົ່າທີ່ເຮົາມັດ ຮູເກົ່າທີ່ເຮົາມັດນັ້ນ ສອດຈາກຊ້າຍໄປຂວາເນາະ. ແຕ່ລະເທື່ອເຮົາສອດນີ້ແມ່ນສອດຈາກຊ້າຍໄປຂວາຕະຫຼອດເດີ. ນີ້ ເຮົາເວັ້ນຊ່ອງດຽວ ເອົາມາແລ້ວກໍມາສານຮູເກົ່ານີ້ ໝ່ອງເກົ່ານີ້. ບາດນີ້ເຮົາຖັກແທ້ ບາດນີ້ເອົາຂຶ້ນມານີ້ເວັ້ນສອງຊ່ອງເນາະ ຊ່ອງທີສາມນີ້ ໝາຍຄວາມວ່າເຮົາບາສອງຊ່ອງ ຊ່ອງທີສາມນີ້ເຮົາກໍສອດຈາກຊ້າຍໄປຂວາ ມາເນາະ ແບບນີ້ເນາະ. ບາດນີ້ເຮົາກັບລົງ ເວລາເຮົາກັບລົງນີ້ເຮົາບາຊ່ອງໜຶ່ງ ບາຊ່ອງໜຶ່ງເນາະ ຊ່ອງທີສອງເຮົາກໍຖັກລົງ ສອດຈາກຊ້າຍໄປຂວານີ້ ນີ້ບາຊ່ອງໜຶ່ງແບບນີ້. ບາດນີ້ຂາຂຶ້ນ ຂາຂຶ້ນນີ້ເຮົາບາສອງຊ່ອງ ຊ່ອງທີສາມນີ້ ເຮົາເຂົ້າຊ່ອງທີສາມນີ້ເນາະ ບາສອງຊ່ອງ ຊ່ອງທີສາມນີ້ເຮົາກໍສອດຈາກຊ້າຍໄປຂວາເຂົ້າແບບນີ້. ບາດນີ້ລົງ ຂາລົງນີ້ແມ່ນເຮົາບາໜຶ່ງຊ່ອງ ບາໜຶ່ງຊ່ອງ ຊ່ອງທີສອງນີ້ເຮົາກໍສອດຈາກຊ້າຍໄປຂວາ ແບບນີ້. ບາດນີ້ບັດຂຶ້ນ ບັດຂຶ້ນກໍບາສອງຊ່ອງຄືເກົ່າ ບາໜຶ່ງຊ່ອງ ສອງຊ່ອງນີ້ ສອງຊ່ອງ ຊ່ອງທີສາມນີ້ເຮົາກໍສອດຈາກຊ້າຍໄປຂວາ. ອອກຈາກຊ້າຍໄປຂວາ ເອົາແບບນີ້ ແລ້ວກໍລົງ ເວລາລົງນີ້ບາໜຶ່ງຊ່ອງນີ້ ແລ້ວມາສອດຊ່ອງທີສອງລຸ່ມນີ້ ສອດໄປແບບນີ້ ສອດຈາກຊ້າຍໄປຂວາຕະຫຼອດເລີຍເນາະ. ເວລາເຊືອກຖັກເຮົາມັນກໍໄຂວ້ກັນເນາະ ໄຂວ້ໄປໄຂວ້ມາ. ນີ້ ຂາຂຶ້ນນີ້ເຮົາກໍບາສອງຊ່ອງ ຂາລົງນີ້ບາຊ່ອງໜຶ່ງ ໃຫ້ຈື່ໄວ້ແບບນັ້ນເນາະ. ຂາຂຶ້ນບາສອງຊ່ອງ ຂາລົງນີ້ບາຊ່ອງໜຶ່ງ ສອດ ມັນແມ່ນສອດຈາກຊ້າຍໄປຂວາຄືເກົ່າເນາະ. ເຮົາດຶງໃຫ້ມັນແໜ້ນ ດຶງໃຫ້ມັນແໜ້ນສົມຄວນເນາະ. ຖ້າວ່າດຶງແຮງຫຼາຍ ມັນກໍເສັ້ນຕອກມັນຊິລູດເຂົ້າຫາກັນ, ແຕ່ວ່າເຮົາດຶງມັນແໜ້ນ ກ້າວ່າເສັ້ນຕອກມັນບໍ່ລູດເຂົ້າຫາກັນໄດ້ນະ. ເພາະວ່າການຖັກຈູງນາງນີ້ ມັນກໍແມ່ນຖັກໃຫ້ມັນສວຍງາມ ອັນທີໜຶ່ງ, ອັນທີສອງກໍມັນໄດ້ຄວາມແໜ້ນໜາ, ອັນທີສາມກໍແມ່ນເຮັດໃຫ້ເສັ້ນຕອກຫັ້ນມັນບໍ່ລູດເຂົ້າຫາກັນ, ມັນບໍ່ແລ່ນເຂົ້າຫາກັນ. ມັນຮັກສາໄລຍະຫ່າງຂອງຫວ່າງໄດ້ສະເໝີ. ນີ້ເຮົາກໍຖັກແບບນີ້ໄປເລື້ອຍໆແຫຼະພີ່ນ້ອງ. ຖ້າເປັນເສັ້ນຫວາຍມັນຈະງາມກວ່າ. ນີ້ຂາລົງເຮົາກໍບາຊ່ອງໜຶ່ງ ແບບນີ້. ຕອນຂຶ້ນນີ້ເຮົາກໍບາສອງສອງ ໝາຍຄວາມວ່າຖັດເທິງຂຶ້ນໄປໜ້ອຍໜຶ່ງ ຫົວໂຕທີ່ເຮົາຖັກນັ້ນ ມັນກໍກາຍຂຶ້ນໄປໜ້ອຍໜຶ່ງ. ຂາລົງນີ້ເຮົາກໍບາສອງໜຶ່ງ ນີ້ຂາຂຶ້ນມັນກໍບາສອງສອງ ມັນກໍພໍດີ ຊ່ອງທີ່ວ່າຖັດກັນຂຶ້ນໄປນັ້ນແຫຼະພີ່ນ້ອງ ມັນກໍລຽນກັນຂຶ້ນໄປເລີຍ ຖັດກັນຂຶ້ນໄປເລີຍ. ມັນຊ່ອງຂອງເຮົາມັນເປັນວ່າງແບບນີ້ ເຮົາຈະຖັກງ່າຍ. ຖ້າເຮົາສານແບບລາຍຂັດຫັ້ນ ມັນຈະຖັກຍາກເນາະ ເພາະວ່າເຮົາໄດ້ຈີ້ມໄປທຸກຊ່ອງເລີຍ ໄດ້ໄຂຄວງຈີ້ມໄປທຸກຊ່ອງ. ອັນນີ້ເຮົາສານປອກຫ້ານີ້ ມັນເປັນວ່າງນີ້ ເຮົາກໍຖັກງ່າຍ ເຮົາໄດ້ສອດເຂົ້າໄປແບບນີ້ແລ້ວກໍໄດ້ເລີຍເນາະ. ນີ້ບ່ອນທີ່ເຮົາໄພປອກສາມນີ້ ມັນກໍຖີ່ຕອກຖີ່ນີ້ ເຮົາກໍໃສ່ໄຂຄວງມາແງະອອກໜ້ອຍໜຶ່ງ ມັນເປັນຮູແລ້ວ ເຮົາກໍເປັນວ່າງແລ້ວ ເຮົາກໍສອດງ່າຍ ສອດເຂົ້າມາແບບນີ້ ສອດລົງ ບາສອງໜຶ່ງ ແລ້ວກໍສອດຈາກຊ້າຍໄປຂວາແບບນີ້. ນີ້ເຮົາເອົາພໍສ່ຳນີ້ແລ້ວ ເຮົາຕ້ອງສອດເຂົ້າຮູເກົ່ານຳ ບາດນີ້ເຮົາບໍ່ເອົາຂຶ້ນອີກ ສອດເຂົ້າໝ່ອງເກົ່າ ບາດນີ້ເຮົາບໍ່ເອົາຂຶ້ນອີກ ເພາະວ່າເຮົາຈະສຸດສ່ຳນີ້ແລ້ວ ເອົາພໍສ່ຳນີ້ແລ້ວ ສອດເຂົ້າໝ່ອງເກົ່າ ມັນອອກມາແບບນີ້ ແລ້ວກໍຫາວິທີມັດ ບາດນີ້ສອດເຂົ້າແບບນີ້ ສອດເຂົ້າທາງຂ້າງມັນນີ້ ແລ້ວກໍຫາວິທີມັດ ມັດແນວໃດກໍໄດ້ໃຫ້ມັນຢູ່ເນາະ ສອດຮອບໜຶ່ງສອງຮອບ ຂ້ອຍກໍເຮັດແບບນີ້ແຫຼະ ສອດຮອບໜຶ່ງ ຮອບທີສອງ ສອດເຂົ້າບ່ວງເກົ່າມັນຫັ້ນ ແລ້ວກໍດຶງໂຕຮອບທີໜຶ່ງທີ່ເຮົາສອດແລກຄັ້ງແລກນັ້ນ ມັນແໜ້ນໆເນາະ ແລ້ວກໍມາຍັກໂຕຮອບທີສອງທີ່ເຮົາສອດສຸດທ້າຍນີ້ ດຶງຮອບທີໜຶ່ງ ແລ້ວກໍດຶງຮອບທີສອງ ສອດຮອບສຸດທ້າຍນີ້ ຍັກເຂົ້າໄປແບບນີ້ ແລ້ວກໍໄດ້ພີ່ນ້ອງ ເຮົາກໍເອົາໄຟແຊັກມາຈູດບາດນີ້ ຈູດນີ້ຈົ່ງສົ້ນມັນໄວ້ປະມານເຊັນເຄິ່ງເນາະ ປະມານເຊັນເຄິ່ງ ແລ້ວເຮົາກໍຈູດສົ້ນມັນເຂົ້າ ຢ່າໃຫ້ມັນເຂົ້າໄປຫຼາຍ ໃຫ້ມັນເຂົ້າ ຈູດເຂົ້າໄປໜ້ອຍໜຶ່ງ ແລ້ວເຮົາກໍແປະແບບນີ້ ເອົາມືເຮົາກົດລົງແບບນີ້ ແລ້ວມັນກໍແໜ້ນດີເນາະ ມັນກໍຕິດແໜ້ນ. ອັນນີ້ກໍຄືກັນ ສົ້ນນີ້ເຮົາກໍຈູດຄືກັນ ເພື່ອໃຫ້ມັນຢູ່ ລະວັງທີ່ສຸດ ຢ່າໃຫ້ມັນໄໝ້ເຂົ້າໄປຈົນຮອດເສັ້ນທີ່ເຮົາຖັກນັ້ນ ມັນອັນຕະລາຍ ມັນໄໝ້ມັນກໍຂາດເລີຍ. ນີ້ເຮົາພໍສ່ຳໜຶ່ງແລ້ວ ເຮົາກໍເອົາມືເຮົາກົດລົງໄປແບບນີ້. ອັນນີ້ກໍຖືວ່າສຳເລັດພີ່ນ້ອງ ຖັກຈູງນາງໃສ່ຂ້າງຂອງປອກຫ້າສຳເລັດ. ນອກຈາກນີ້ເຮົາກໍຫາຕີນມັນມາໃສ່ ຫາຕີນມັນມາໃສ່ ແລ້ວກໍຖັກຫູ ເຮັດຫູມັນ ເຮັດຫູ ແລ້ວກໍສານງາມາໃສ່ ກໍຖືວ່າສຳເລັດເນາະ. ອັນນີ້ແມ່ນຂັ້ນຕອນການຖັກຈູງນາງເນາະ. ແລ້ວເຮົາຍັງຈະໄດ້ຫາຕີນມາໃສ່ ມາເຮັດຫູມັນອີກ ແລ້ວກໍເອົາງາມັນມາໃສ່ ຈຶ່ງຄ່ອຍສຳເລັດອີກເນາະ ຂັ້ນຕອນຕໍ່ໄປ. ນີ້ ອັນນີ້ຖືວ່າເຮົາເຮັດສຳເລັດແລ້ວ ໃສ່ຕີນແລ້ວ ໃສ່ຫູແລ້ວ ແລ້ວກໍເອົາງາມັນມາໃສ່ແລ້ວ ແບບນີ້ເນາະ ຖືວ່າສຳເລັດຂອງປອກຫ້າ. ຂອບໃຈເດີທີ່ຕິດຕາມຊົມຄລິບ.